ສະບາຍດີ ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວຄືເກົ່າເດີພີ່ນ້ອງ. ມື້ນີ້ເນາະພີ່ນ້ອງ ນ້ອງຕ່າຍຊິພາມາເບິ່ງການປູກະໂລເຮືອນເນາະ ຫຼືວ່າອັບເດດການເຮັດເຮືອນ ຫຼືວ່າສ້າງບ້ານຂອງນ້ອງຕ່າຍເນາະພີ່ນ້ອງ. ຕອນນີ້ກະພໍ່ກັບອ້າຍກຳລັງປູກະໂລເນາະພີ່ນ້ອງ. ມາເບິ່ງກະໂລວ່າສີຫຍັງເນາະ ບໍ່ຮູ້ວ່າຄົນໄທເພິ່ນເອີ້ນວ່າສີ ບໍ່ເອີ້ນວ່າກະໂລບໍ່ ຫຼືເອີ້ນວ່າຈັ່ງໃດເນາະພີ່ນ້ອງ ກະໂລບໍ່ ຫຼືກະເບື້ອງກະບໍ່ຮູ້. ຖ້າເວົ້າຜິດປະການໃດກະຂໍໂທດຂໍອະໄພນຳເດີ. ໄປພີ່ນ້ອງ ກ່ອນໄປຮັບຊົມ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕ່າຍເດີ. ດຽວນີ້ນ້ອງຕ່າຍກະຢູ່ຫ້ອງຂອງນ້ອງຕ່າຍເນາະ. ປາ ດຽວຊິເປີດປະຕູອອກໄປເບິ່ງເນາະ. ຊິເລີ່ມຕົ້ນໄປແຕ່ຫ້ອງນ້ອງຕ່າຍເດີ ເພາະວ່າຫ້ອງນ້ອງຕ່າຍນີ້ປູແຕ່ເຫິງແລ້ວເນາະ. ນີ້ທາງນອກເນາະພີ່ນ້ອງ ກຳລັງເລີ່ມປູ. ສີນີ້ງາມຢູ່ ອັນນີ້ມັນເປັນເປື້ອນໆແດ່ເນາະ ເພາະວ່າບໍ່ທັນໄດ້ເຊັດ ແຕ່ວ່າສີມັນກະຢາກຄ້າຍໆແບບນີ້ພີ່ນ້ອງ. ໃສ່ເບິ່ງກັນເດີເນາະ. ນີ້ອີ່ພໍ່ເຮັດ ໄປ ຢາກກິນເຫຼົ້ານະຕາ. ຮະ? ຢາກກິນເຫຼົ້າ. ກິນເຫຼົ້າອີ່ຫຍັງອີກ? ໂອ້ຍ ຈະໄປຢ້ຽມແລ້ວ. ກະໂລກະຊິປະມານນີ້ເດີພີ່ນ້ອງ ເລີ່ມປູນຳລະ. ອັນນີ້ເປັນບັນໄດເຮືອນເນາະ ຂຶ້ນເທິງເຮືອນ. ປູແປ້ນປູຫຍັງຮຽບຮ້ອຍ ເຫຼືອແຕ່ຕີແພລານເນາະ. ທາງນີ້ກະບ່າວເອິກເນາະ ບ່າວເອິກເຮັດ. ອີ່ພໍ່ກະເປັນຄົນເຊັດຄົນຫຍັງນີ້ເນາະ. ກະໂລສີນີ້ຈ້າ ບ່າວເອິກເຮັດຊ່ອຍກັບພໍ່. ຍ່າງອອກມາ ຫ່າງກະຢ່າມານະ ຫ່າງບໍ່ນີ້ ນີ້ຍັງຊິໃສ່ພື້ນມັນເຈົ້າບໍ່? ເອົາ ໃສ່ລົງ ມັນຄັບ ມັນຊິຍາກ. ພໍ່ກະບອກບ່າວເອິກເຮັດເນາະ ບອກນຳຮ້າຍນຳເດ້ພີ່ນ້ອງ. ສະບາຍດີພີ່ນ້ອງ. ບ່າວເອິກນີ້ສູ້ຊີວິດຂະໜາດນະ. ນີ້ມາເບິ່ງທີ່ປູກະໂລ ນີ້ນະ ຖ້າວ່າປູແລ້ວນີ້ ແນມອອກໄປທາງນອກກະຊິເຫັນວິວແບບນີ້ເດີ. ວິວແບບນີ້ຈ້າ ບັນຍາກາດ. ຂອງມັນຫຼາຍເນາະ ກະຊິອັນນີ້ແດ່ ຮົກໆແດ່ຈັກໜ່ອຍ ເພາະວ່າຂົນຂອງມາຢູ່ແຕ່ກີ້ເດ້. ດຽວຊິໃຫ້ເບິ່ງຕອນປູແລ້ວເດ້ພີ່ນ້ອງ ຣີວິວໃຫ້ເບິ່ງ ພໍ່ໃຫຍ່ຫຼາຍ. ງາມຢູ່ບໍ່ກະເບື້ອງສີນີ້? ຂຶ້ນໄປທາງເທິງກະເປັນແປ້ນເນາະ ຫຼືວ່າເປັນໄມ້. ນີ້ຄືເຮັດເອງໄດ້ຊ່າງ ເພາະວ່າພໍ່ໃຫຍ່ຫຼາຍລາວເປັນຊ່າງເດ້ແຕ່ກີ້. ກະໂດກະຍັງຊ່ຳນີ້ ໃຊ້ງົບປະມານຈັກໝື່ນນີ້ພໍ່ ຊື້ກະໂດນີ້? ຮະ? ເອີຍ ຊື້ໝື່ນໜຶ່ງ ກະໂລນີ້ບໍ່? ໝື່ນໜຶ່ງກະບໍ່ໝົດນະ. ນີ້ນະພີ່ນ້ອງ ກະໂລ 10,000 10,000 ບາດ. ກະໂລກະໂລຫວຽດນີ້ນະເອີຍ ບໍ່ໄດ້ກະໂລໄທ ບໍ່ໄດ້ກະໂລໄທ ບໍ່ມີເງິນ. ນີ້ນະພີ່ນ້ອງ ຊື້ກະໂດມາປູເຮືອນເປັນເງິນບາດເນາະ ປະມານຈັກບາດ ປະມານຈັກພັນ? 2,500. ເວົ້າດີໆ. 30,000. 30,000 ບາດເນາະພີ່ນ້ອງ. 30,000 ບາດ. 30,000 ບາດນີ້ເປັນເງິນຂາຍບ້ານເດີພີ່ນ້ອງເດີ ເງິນໂຕເອງຂາຍເຮືອນ ເຮືອນຫຼັງເກົ່າມາໃສ່ເຮັດເຮືອນນີ້ ນີ້ ນີ້ ອີກບໍ່ດົນກະຊິໄດ້ຂຶ້ນແລ້ວແຫຼະ. ຖ້າວ່າເປັນໄປໄດ້ ນ້ອງຕ່າຍຢາກຊວນ FC ຫຼືວ່າຜູ້ຕິດຕາມເນາະ ມາຂຶ້ນບ້ານໃໝ່ ພີ່ນ້ອງເອີຍ ຊິເຊີນທາງໃດເນາະ ແຕ່ວ່າເຮືອນບໍ່ທັນແລ້ວດອກ. ອີກກະໂລກະຍັງຊ່ຳນີ້ເນາະ. ອັນນີ້ກະຊິເປັນຫົວໜ້າຄຸມງານເນາະພີ່ນ້ອງ ຈົ່ມເປັນ ເປັນ ຮ້າຍກະເປັນ ສຸດຍອດ. ບ່າວເອິກຫັ້ນສະໝອງຊິແຕກແລ້ວເນາະ ລ່າສຸດ ເພາະວ່າເພິ່ນເວົ້ານຳ ເພິ່ນກະຮ້າຍນຳ ພໍ່ໃຫຍ່ຫຼາຍ ພີ່ນ້ອງເອີຍ. ເພິ່ນນັ່ງຄຸມງານເນາະນີ້ ເຮັດອຳພາມຢູ່. ເຮືອນກະກວ້າງຢູ່ໄດ໋ນີ້. ອັນນີ້ກະເລີ່ມປູແລ້ວເຄິ່ງໜຶ່ງກ່ອນ. ນີ້ຈະເປັນເສົາກາງເນາະ ເສົາກາງ. ນີ້ ບ່ອນສົມປອກສົມປູນ ບ່ອນສົມປູນສົມຫຍັງກໍໄດ້. ເບິ່ງ ຊ່ວງນີ້ຝົນຕົກພີ່ນ້ອງ ຊ່ວງນີ້ຝົນຕົກ ໜ້າບ້ານກໍຊິປະມານນີ້ເນາະ. ໄປ ນີ້ເນາະ ສີບ້ານ. ເຮັດໄປນຳແຕ່ລະຂັ້ນຕອນ ຂັ້ນຕອນເນາະ. ດຽວພໍປູກະໂລນີ້ແລ້ວ ກໍຊິໄປປູໃຫ້ອ້າຍຢູ່ທີ່ໜອງຢາພຸ້ນແຫຼະ. ບັນຍາກາດຢູ່ທົ່ງໄຮ່ທົ່ງນາ ມື້ນີ້ທີ່ສຽງເພິ່ນຮ້າຍເອິກເນາະ ປູນຳເພິ່ນກໍຮ້າຍນຳໄດ໋ ພໍ່ໃຫຍ່ຫຼາຍ. ຝົນກໍຕົກ. ອັນນີ້ກໍຫຼັງຈາກປູແລ້ວມື້ໜຶ່ງເນາະພີ່ນ້ອງ ກໍຊິໄດ້ປະມານນີ້ເນາະ. ມັນອາດຊິເປື້ອນແດ່ ເພາະວ່າບໍ່ທັນຖູ. ນີ້ ຍາງເບື້ອງນີ້ກໍບໍ່ທັນໄດ້ອັນນັ້ນ ບໍ່ທັນໄດ້ປູແລ້ວ. ນີ້ກໍຊິເປັນນອກບ້ານເນາະ. ເປັນບັນຍາກາດຍາມມື້ແລງເນາະພີ່ນ້ອງ. ກໍບັກຖົ່ວກໍມີຫຼາຍເດ້ ບັກຖົ່ວ ບັກຖົ່ວພູເນາະ. ມີໃຜຄົນໃດດີ ໄອ້ຫົວຂະໂມຍແອບມາ. ບັນຍາກາດ ກໍໜໍ່ໄມ້ດ່ຽງນອກນີ້ພີ່ນ້ອງເນາະ. ຂ້າງບ້ານກໍຊິປະມານນີ້. ຊ່ວງນີ້ລົງຄລິບຊ້າເນາະພີ່ນ້ອງ ລົງຄລິບບໍ່ສະໝ່ຳສະເໝີ ຢ່າຟ້າວເບື່ອເດີ. ດຳນາກະແລ້ວລະ. ນີ້ຊິເປັນທາງເນາະ ທາງໜ້າບ້ານກໍຊິປະມານນີ້ແຫຼະ. ດິນຈີ່ ນີ້ຊິເປັນຊາຍ ຊື້ມາກໍເອົາໃສ່ກະສອບໄວ້ແບບນີ້ ມັນຈັ່ງອັນນັ້ນເນາະ. ອີ່ພໍ່ກໍດູດູໄດ້ກໍ່ນີ້ພີ່ນ້ອງ ເຫັນບໍ່? ອັນນີ້ຊິເປັນດິນຈີ່ທີ່ເຫຼືອເນາະ ເອົາໄວ້ເຮັດເຮືອນໄຟ ດິນຈີ່ທີ່ເຫຼືອໄວ້ເຮັດເຮືອນໄຟເນາະພີ່ນ້ອງ. ບັນຍາກາດກໍຊິປະມານນີ້ ນີ້ໜ້າບ້ານ ນີ້ ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເດີ. ພົບກັນໃໝ່ຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍເດີ. ບາຍບາຍ.